າຍໃຕ້ການນຳພາຊີ້ນຳຢ່າງໃກ້ຊິດ ແລະ ການເບິ່ງແຍງຂອງພັກເຮົາ, ກຳລັງປ້ອງກັນຄວາມສະຫງົບປະຊາຊົນ ບໍ່ພຽງແຕ່ເປັນກຳລັງຫຼັກແຫຼ່ງໃນການປົກປັກຮັກສາຄວາມສະຫງົບ, ປອດໄພຂອງຊາດ ແລະ ສະຖຽນລະພາບທາງດ້ານການເມືອງເທົ່ານັ້ນ, ແຕ່ຍັງໄດ້ສຸມໃສ່ການສ້າງສື່ມວນຊົນຂອງຕົນ ໃຫ້ເປັນເຄື່ອງມືອັນແຫຼມຄົມທາງດ້ານການເມືອງແນວຄິດ. ສື່ມວນຊົນກຳລັງປ້ອງກັນຄວາມສະຫງົບ ໄດ້ກຳເນີດ ແລະ ເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ, ໂດຍເຄື່ອນໄຫວຮັບໃຊ້ພາລະກິດຂອງພັກຂອງຊາດ ແລະ ຂອງປະຊາຊົນຢ່າງບໍລິສຸດໃຈ, ເປັນກະບອກສຽງທີ່ໄວ້ເນື້ອເຊື່ອໃຈ ແລະ ເປັນຜູ້ໃນການປົກປັກຮັກສາສັດຈະທຳ, ຕອບໂຕ້ຂໍ້ມູນຂ່າວສານທີ່ບິດເບືອນ, ພ້ອມທັງຮັບໃຊ້ນະໂຍບາຍຂອງພັກລັດໃນທຸກໄລຍະປະຫວັດສາດ. ສື່ມວນຊົນປ້ອງກັນຄວາມສະຫງົບໄດ້ຮັບການສ້າງຕັ້ງຂຶ້ນແຕ່ປີ 1980. ໃນເວລານັ້ນ, ການເຄື່ອນໄຫວວຽກງານແມ່ນເຮັດໜ້າທີ່ເຄື່ອນໄຫວຖ່າຍຮູບ ແລະ ຂຽນບົດ, ຂຽນຂ່າວປະເພດຕ່າງໆ, ສົ່ງໄປອອກຢູ່ໜັງສືພິມປະຊາຊົນ, ອອກຢູ່ວິທະຍຸກະຈາຍສຽງກອງທັບ. ໃນໄລຍະປີ 1983 ສື່ມວນຊົນກະຊວງປ້ອງກັນຄວາມສະຫງົບ ກໍມີລາຍການຮ່ວມກັບກອງທັບປະຊາຊົນປະຕິວັດລາວ ເອີ້ນວ່າ ລາຍການປ້ອງກັນຄວາມສະຫງົບ ແລະ ຕຳຫຼວດປະຊາຊົນ, ໂດຍແມ່ນກອງທັບເປັນຜູ້ຈັດລາຍການໃຫ້, ສົ່ງອອກທາງວິທະຍຸກະຈາຍສຽງແຫ່ງຊາດ. ໃນປີ 2009 ສື່ມວນຊົນປ້ອງກັນຄວາມສະຫງົບໄດ້ແຍກອອກຈາກກົມໂຄສະນາອົບຮົມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ແລະ ໄດ້ສ້າງຕັ້ງເປັນຄະນະບັນນາທິການຂ່າວສານປ້ອງກັນຄວາມສະຫງົບ ທີ່ຂຶ້ນກັບກົມໃຫຍ່ການເມືອງປ້ອງກັນຄວາມສະຫງົບ. ໃນປີ 2010 ໄດ້ສ້າງຕັ້ງສະຖານີວິທະຍຸໂທລະພາບປ້ອງກັນຄວາມສະຫງົບຂຶ້ນ ແລະ ເປີດນຳໃຊ້ຢ່າງເປັນທາງການໃນວັນທີ 4 ເມສາ ປີ 2012 ຂຶ້ນກັບຄະນະບັນນາທິການຂ່າວສານ ກົມໃຫຍ່ການເມືອງ ກະຊວງປ້ອງກັນຄວາມສະຫງົບ. ມາຮອດປີ 2020 ໄດ້ມີການປ່ຽນຊື່ຈາກຄະນະບັນນາທິການຂ່າວສານປ້ອງກັນຄວາມສະຫງົບ ມາເປັນກົມສື່ມວນຊົນປ້ອງກັນຄວາມສະຫງົບ. ປີ 2023 ກົມສື່ມວນຊົນປ້ອງກັນຄວາມສະຫງົບ ໄດ້ຮັບການປັບປຸງໂຄງຮ່າງກົງຈັກການຈັດຕັ້ງ ເຊິ່ງປະກອບສອງພະແນກ ແລະ ສີ່ກອງຂຶ້ນກັບ ຄື ພະແນກບໍລິຫານສັງລວມ, ກອງບັນນາທິການໜັງສືພິມ, ກອງບັນນາທິການວາລະສານ, ກອງບັນນາທິການວິທະຍຸ, ກອງບັນນາທິການໂທລະພາບ ແລະ ພະແນກຂໍ້ມູນຂ່າວສານ ແລະ ອິນເຕີເນັດ. ປັດຈຸບັນມີນາຍ ແລະ ພົນຕຳຫຼວດທັງໝົດ 143 ສະຫາຍ, ຍິງ 61 ສະຫາຍ. ນັບແຕ່ໄດ້ຮັບການສ້າງຕັ້ງ, ສື່ມວນຊົນປ້ອງກັນຄວາມສະຫງົບໄດ້ເຄື່ອນໄຫວຕາມພາລະບົດບາດຂອງຕົນຢ່າງແຂງແຮງ ແລະ ມີຜົນສຳເລັດຫຼາຍດ້ານ ເປັນຕົ້ນ ເຜີຍແຜ່ມູນເຊື້ອອັນດີງາມຂອງກຳລັງ, ຜົນງານການເຄື່ອນໄຫວຂອງກຳລັງປ້ອງກັນຄວາມສະຫງົບໃນແຕ່ລະໄລຍະ, ກົມກອງ ແລະ ບຸກຄົນຕົວແບບ, ນຳສະເໜີບັນດາປາກົດການຫຍໍ້ທໍ້ໃນສັງຄົມ ເພື່ອເຕືອນສະຕິ ແລະ ສຶກສາອົບຮົມປະຊາຊົນ, ສ້າງສະຕິຕື່ນຕົວ, ສົ່ງເສີມການເຄົາລົບກົດໝາຍ, ພ້ອມທັງເຄື່ອນໄຫວເກັບກຳຂໍ້ມູນຂ່າວສານ, ເຫດການສຳຄັນທາງດ້ານປະຫວັດສາດ, ເຫດການສຳຄັນທາງດ້ານການເມືອງ, ເສດຖະກິດ, ສັງຄົມ ແລະ ທີ່ພົ້ນເດັ່ນແມ່ນການສະເໜີຂ່າວການແກ້ໄຂປາກົດການຫຍໍ້ທໍ້ໃນສັງຄົມ, ເປັນເຈົ້າການໂຄສະນາວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແລະ ໃນໄລຍະໃໝ່ນີ້ກໍແມ່ນການສະເໜີຂ່າວການແກ້ໄຂກຸ່ມແກ້ງອາຊະຍາກຳທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ຢ່າງວ່ອງໄວທັນການ. ເຮັດໃຫ້ທົ່ວສັງຄົມເຫັນໄດ້ຕໍ່ຄວາມເອົາໃຈໃສ່ຂອງພັກລັດ, ຂອງກະຊວງປ້ອງກັນຄວາມສະຫງົບ ໃນການແກ້ໄຂບັນຫາດັ່ງກ່າວຢ່າງຈິງຈັງ, ພ້ອມທັງເປັນເຈົ້າການຕອບໂຕ້ຂໍ້ມູນຂ່າວສານທີ່ບິດເບືອນຄວາມຈິງ, ໃສ່ຮ້າຍປ້າຍສີຕໍ່ການນຳພາຂອງພັກ ແລະ ການຄຸ້ມຄອງຂອງລັດ. ນອກຈາກຜົນງານທີ່ໄດ້ກ່າວມາແລ້ວນັ້ນ, ສື່ມວນຊົນປ້ອງກັນຄວາມສະຫງົບຍັງມີການພົວພັນແລກປ່ຽນບົດຮຽນກັບອົງການສື່ມວນຊົນຢູ່ພາຍໃນ ແລະ ຕ່າງປະເທດ ເພື່ອຍາດແຍ່ງຄວາມຮູ້, ປະສົບການທາງດ້ານວຽກງານວິຊາສະເພາະ ມາພັດທະນາສື່ມວນຊົນປ້ອງກັນຄວາມສະຫງົບ ໃຫ້ມີການຂະຫຍາຍຕົວທາງດ້ານປະລິມານ ແລະ ຄຸນນະພາບ, ມີຄວາມຖືກຕ້ອງ, ວ່ອງໄວ, ທັນສະໄໝ, ຮັບໃຊ້ປະເທດຊາດ ແລະ ປະຊາຊົນດ້ວຍຄວາມບໍລິສຸດໃຈ.